ນີ້ເຮົາຊິມາຣີວິວໂຕນີ້ ເຄື່ອງຂອງຊ່າງເອງເນາະ. ລູກທີສາມ ລູກທີສີ່ ລູກທີຫ້າ ແຖມລູກໜຶ່ງເນາະ ຫົກລູກ. ສະບາຍດີເນາະ ສະບາຍດີອ້າຍນ້ອງສາລາເຮົາ. ມື້ນີ້ເຮົາຊິມາຣີວິວໂຕນີ້ ເຄື່ອງຂອງຊ່າງເອງເນາະ ແຕ່ລູກຄ້າເພິ່ນເອົາໄປແລ້ວ ເຮົາຈະເທສອີ່ຫຍັງໃຫ້ລູກຄ້າເນາະ. ລູກຄ້າເພິ່ນເອົາໄປແລ້ວປ່ຽນກ້ອງແລ້ວຍິງບໍ່ເຂົ້າກຸ່ມເນາະ. ແລ້ວມື້ນີ້ເຮົາຊິມາເຊັກຄືນ ແລ້ວກໍເທສໃຫ້ລູກຄ້າໃໝ່ເນາະ. ໂຕນີ້ຈະເປັນທັອບເອ ລຸ້ນເກົ່າ 2025 ພຸ້ນເນາະ. ໂຕນີ້ມັນຈະມີສ່ວນພິເສດກໍຄື ຮ່ອງວາວໂຕນີ້ມັນຈະໃຫຍ່ເນາະ ຮ່ອງວາວຂອງທັອບເອລຸ້ນກ່ອນຫັ້ນເນາະ. ປັບສະປຣິງໜ້າໄດ້ ແລ້ວກໍຈຸດພິເສດກໍຢູ່ນີ້ເນາະ ກໍຄືສ່ວນລັອກໄກເນາະ. ເບິ່ງອັນນີ້ມັນຄ່ອຍແຈ້ງເນາະ. ສ່ວນລັອກໄກມັນຈະສາມາດໝູນໄດ້ແບບນີ້ເນາະ. ລຸ້ນໃໝ່ມັນຈະກົດທຳມະດາເນາະ ໂຕນີ້ມັນຈະເຊບ ມັນຈະປອດໄພກວ່າເນາະ. ແລ້ວໂຕນີ້ຈະໃສ່ຊຸດເສີມສຳລັບ 24 ແຫວນເນາະ ມັນກໍຍິງແຮງຂຶ້ນອີກເນາະ ເພາະວ່າຮ່ອງວາວມັນຈະໃຫຍ່ພໍແຮງແລ້ວເນາະ. ແລ້ວມາເສີມໃສ່ 24 ແຫວນອີກ ຕັດລົມກໍສະຖຽນຂຶ້ນເນາະ. ຊຸບເປີລິນກໍປ່ຽນເປັນຊຸບເປີລິນລຸ້ນດີແລ້ວໂຕນີ້. ແລ້ວກໍຕັ້ງແລັກຢູ່ທີ່ 11 MPa ເນາະໂຕນີ້. ແລ້ວກໍເກັບສຽງເຮົາໃສ່ເປັນຂອງເກມເຕັກເນາະ. ລູກຄ້າໃສ່ເປັນ FR5 ແຕ່ເຮົາເທສເຮົາລອງແລ້ວ ສ່ວນເກັບສຽງຂອງ FR5 ເຮົາມີຊຸດດຽວເນາະ ແຕ່ເຮົາໃສ່ກັບເລົາລຸ້ນດີໃສ່ແລ້ວ ມັນຢາກດາດເກັບສຽງເນາະ ຍິງແຕກກຸ່ມເນາະ. ແລ້ວເຮົາມາປ່ຽນເກັບສຽງໂຕນີ້ໃສ່ແລ້ວ ຖືວ່າກຸ່ມດີເນາະ. ບຶດໜຶ່ງເຮົາຊິໃສ່ຕິດກ້ອງສະໂຄບແຄມ ແລ້ວເຮົາຈະລອງເທສກຸ່ມໃຫ້ລູກຄ້າເບິ່ງເນາະ. ມາຣີວິວຕໍ່ເຄື່ອງເນາະ. ກິບມືຈະເປັນກິບມືແຕ່ງແບບນີ້ເນາະ. ກິບມືແຕ່ງແບບນີ້ ກ້ອງເປັນຂອງລູກຄ້າຊື້ນອກເນາະ. ສະເພາະກ້ອງນີ້ເພິ່ນວ່າຊື້ 6000 ປາຍເນາະ. ໂຕນີ້ຈະເປັນກ້ອງຂອງຍີ່ຫໍ້ຂອງດິສຄັຟເວີຣີເນາະ ດິສຄັຟເວີຣີ. ເສັ້ນເລັງກໍງາມຢູ່ເນາະ. ດຽວເຮົາຊິມາຣີວິວໃສ່ສະໂຄບແຄມມັນຄ່ອຍເຫັນເນາະ. ທໍ່ໂຕນີ້ຈະເປັນທໍ່ 35 ມິນເນາະ. 35 ມິນ ຂາຕັ້ງຖືວ່າຫາຍາກເນາະໂຕນີ້. ສ່ວນທ້າຍຈະເປັນທ້າຍແຕ່ງແບບນີ້ເລີຍເນາະ ແຕ່ງເປັນຢາງເນາະ ນ້ຳໜັກເບົາເນາະໂຕນີ້. ນ້ຳໜັກເບົາ ຖັງກໍໃສ່ຖັງຄາບອນດຳເຫຼື້ອມເນາະໂຕນີ້. ຖັງຄາບອນດຳເຫຼື້ອມ ຂະໜາດແມ່ນ 0.50 L ເນາະ. ກິບມືແຕ່ງໂຕນີ້ມັນຈະເບົາເນາະ ລູກຄ້າສາມາດໃສ່ກັບງານວຽດໄດ້ເນາະໂຕນີ້ເນາະ ເກັບສຽງໂຕນີ້. ສ່ວນຂາເສີມໂຕນີ້ ລູກຄ້າແມ່ນເອົາໄປແລ້ວດັດໃສ່ເນາະ ເພາະວ່າເພິ່ນບໍ່ມີຂາ 20 ມິນເນາະ. ໂຕນີ້ແມ່ນຂາຍົກສູງເນາະ ເພາະວ່າກ້ອງເພິ່ນໃຫຍ່ເນາະ ກ້ອງເພິ່ນໃຫຍ່ ກ້ອງເພິ່ນໃຫຍ່ ຈຳເປັນຕ້ອງໄດ້ຍົກເນາະ. ຫຼັງຈາກຍົກປຶບເນາະ ເພິ່ນໃສ່ໂມ່ບໍ່ໄດ້ເນາະ ໃສ່ໂມ່ບໍ່ໄດ້ ແລ້ວເພິ່ນເລີຍຕັດເນາະ. ປົກກະຕິພວກທັອບເອມັນຈະມີໂມ່ໂຕສັ້ນໂຕຍາວເນາະ ເພິ່ນໃຈຮ້ອນເນາະ ລູກຄ້າເພິ່ນ ສຸດທ້າຍກັບມາໃຫ້ເຮົາແກ້ຄືນອີກເນາະ. ເຮົາຊິມາເທສກຸ່ມໃຫ້ລູກຄ້າເບິ່ງຕາມຕົວຈິງເນາະ ມາເທສກຸ່ມໃຫ້ລູກຄ້າເບິ່ງຕາມຕົວຈິງ. ຍິງຕັ້ງກ້ອງໃຫ້ເພິ່ນປະມານ 30 ແມັດເນາະ ຍິງຕັ້ງກ້ອງໃຫ້ເພິ່ນ 30 ແມັດ. ຄັນເຮົາມີເວລາເຮົາກໍຊິເທສ 60 ແມັດໃຫ້ເພິ່ນເນາະ ວ່າມັນຊິຢູ່ປະມານດອດໃດເນາະ. ໂຕນີ້ແມ່ນປືນລົມ ຫຼືວ່າ PCP ຂຶ້ນກັບເຮົາຊ້ອມເນາະ. ສຳຄັນແມ່ນເລົາດີເນາະ ຍິງກຸ່ມ ລອງເທສເບິ່ງວ່າກຸ່ມເຂົ້າກຸ່ມປະມານໃດເນາະ. ຫຼັງຈາກນັ້ນເຮົາຊິຍິງຈັກແມັດ ເຮົາກໍເທສເອງ ລອງເອງເນາະ. ໂຕນີ້ແມ່ນຄຳແນະນຳເນາະ ສຳລັບ PCP ແຕ່ລະລຸ້ນຄືກັນເນາະ ປືນຕິດກ້ອງ ລະບົບດຽວກັນໝົດເນາະ. ດຽວເຮົາຊິມາໃສ່ສະໂຄບແຄມເນາະ. ໃສ່ກັບທັອບເອ ທັອບເອລຸ້ນພິເສດເນາະ ໂຕນີ້ແຕ່ງໃສ່ 24 ແຫວນເນາະ. ກ້ອງຈະເປັນຂອງດິສຄັຟເວີຣີ 5-30 ເນາະ ໂຕນີ້. ງາມໆ ຕິດສະໂຄບແຄມຮຽບຮ້ອຍ. ເອົາມາລອງເບິ່ງເປົ້ານຳກັນເນາະ. ລອງຈະໃສ່ກັບລູກ FX ເນາະ. ໂຕນີ້ແມ່ນ 20 ແກນເນາະ ນ້ຳໜັກ 20 ແກນ. ເຮົາມາເບິ່ງກຸ່ມນຳກັນເລີຍ. 35 ແມັດເນາະ ໄລຍະເຮົາລອງ ລູກຄ້າແຕ່ລະຄົນໜ້າຈະຮູ້ເນາະ ເປົ້າເຮົາລອງເນາະ 35 ແມັດ. ຫຼັງຈາກທີ່ເຮົາໃສ່ສະໂຄບແຄມຮຽບຮ້ອຍເນາະ ເຮົາຊິມາລອງກຸ່ມນຳກັນ ວ່າລອງກຸ່ມຊິປະມານໃດເນາະ. ກ້ອງມື້ນີ້ບໍ່ມີແດດເນາະ ສະໂຄບແຄມເຮົາບໍ່ຢາກເຫັນປານໃດ. ລູກທີໜຶ່ງເນາະ ຕາມເບິ່ງຢາກຕົກຕ່ຳເນາະ. ລູກທີສອງເນາະ ລູກທີສາມ ລູກທີສີ່ ລູກທີຫ້າ ລູກທີຫົກເນາະ ເຈັດ ແປດ ເກົ້າ 10 ເນາະ ລູກສຸດທ້າຍເນາະ 11 ລູກເນາະ. ເຮົາຊິມາເບິ່ງກຸ່ມນຳກັນເນາະ. ກຸ່ມປະມານນີ້ເລີຍເນາະ 11 ນັດເນາະ 11 ນັດ ໄລຍະ 30 ເຮົາຊິມາລອງຍິງກົກກ້ວຍໃຫ້ລູກຄ້າເບິ່ງເນາະ ແຕ່ມື້ນີ້ບັນຍາກາດບໍ່ເປັນໃຈເນາະ ຝົນລົມເນາະ ຍິງກ້ານກ້ວຍລອງເບິ່ງ. ສຳຄັນແມ່ນເຮົາລອງກຸ່ມເນາະ ປັບກ້ອງມັນບໍ່ຍາກເນາະ ຝີມືຜູ້ໃດປັບກໍໄດ້ເນາະ. ຊ່ຳນີ້ຖືວ່າໂອເຄເນາະ ຜ່ານຢູ່ເນາະ 35 ແມັດ. ລົມແຮງຫຼາຍເນາະມື້ນີ້ເນາະ ລົມແຮງ. ລົມຢາກຕົກຕ່ຳເນາະ. ອິນເຕີເນັດມັນບໍ່ຈອດບໍ່ຈຳເນາະ ສຸກໄປມັນເຂົ້າຢູ່. ຕົວນີ້ແມ່ນກຸ່ມ ລຽບຮ້ອຍເນາະ. ລອງກຸ່ມຕົວທີສອງອີກເນາະ. ຖ້າບໍ່ລົມນີ້ກຸ່ມດີເນາະ. ຊ້ຳໃຫ້ລົງເນາະ ຕົວນີ້ກໍໄດ້. ເຮົາມາລອງເບິ່ງກຸ່ມນຳກັນເນາະ. ຕົວນີ້ປະມານ 50 ປາຍແມັດເນາະ ຢາກລົມໜ້ອຍໜຶ່ງເນາະ. ເຮົາຊິມາລອງກຸ່ມທຳມະດາເນາະ ຕົວນີ້ ລູກໜຶ່ງ ລູກສອງ ລູກສາມ ລູກສີ່ ລູກຫ້າ ລູກຫົກ ເຈັດ ແປດ. ເຫັນກຸ່ມເນາະ. ເຮົາຊິມາລອງນຳກັນອີກປະມານຫ້າລູກເນາະ ລອງກຸ່ມເນາະ. ລູກທີໜຶ່ງ ລູກທີສອງ ລູກທີສາມ ລູກທີສີ່ ລູກທີຫ້າ ແຖມລູກໜຶ່ງເນາະ ຫົກລູກເນາະ ກຸ່ມຫົກລູກເນາະ ຕົວນີ້.